ສະບາຍດີທ່ານຜູ້ຊົມເນາະ. ຄລິບນີ້ກໍເປັນຄລິບທີ່ຕໍ່ຈາກຄລິບທີ່ເຮົາອອກຕະຫຼາດມາພີ່ນ້ອງເອີຍເນາະ. ນຳມາເບິ່ງກໍ ໂອ້ ສະອາດສະອ້າງເດ້ພີ່ນ້ອງເອີຍ ດີໃຈເນາະ. ຮູ້ທິດຮູ້ທາງທີ່ສອນເຂົາເຈົ້າແລ້ວ. ນີ້ພີ່ນ້ອງເອີຍ ຕອນນີ້ບ່າວບຸນນຳກໍໄດ້ຊື້ໝາກໂມເນາະ ຈຳນວນສອງໜ່ວຍ ມາຕ້ອນແມ່ເຖົ້າແພດພີ່ນ້ອງ. ເຄື່ອງນີ້ກໍບໍ່ໄດ້ໄປຕາກ ດຽວໄປຕາກເນາະ. ແມ່ເຖົ້າແພດນີ້ ເຮົາລະເອົາໜ່ວຍໜຶ່ງຕ່າງຫາກເລີຍ ເພາະເພິ່ນຝາກເງິນໄປຊື້ພີ່ນ້ອງເອີຍເນາະ. ອັນນີ້ ນີ້ເນາະ ອັນໜ່ວຍນີ້ລະມັນເຮົາເອົາໄປຝາກກິນຢູ່ໂຕະລວມ. ເອົາເນາະ ເອົາໂຕນີ້ໄປໄວ້ກ່ອນ. ໂຕນີ້ ໜ່ວຍໃຫຍ່ນີ້ກ່ອນເດີ. ແພບໍ່ນີ້? ເອົາໄປເລີຍ. ເອົາໄປປະຢູ່ໂຕະລວມ ເຮົາກໍເອີ້ນກັນກິນ. ຫຼັງຈາກເຮົາເອົາໄປປະແລ້ວ ເຮົາມາເອົາເທື່ອທີສອງເດີ. ເອົາໂຕນີ້ ບໍ່ ອາດຊິອຸ້ມກໍໄດ້ໂຕນີ້. ເນາະ ໂຕນີ້ໂຕໃຫຍ່ນີ້ເຮົາເອົາໄປກິນລວມໝົດທຸກຄົນ. ແນ່ຕິກ ເຈົ້າໜ້າໄປກິນໝາກໂມເດີ. ບອກແມ່ເຖົ້າມີພ້ອມເດີ. ອັນນີ້ອາດຊິເອົາໄປໃຫ້ແມ່ເຖົ້າແພດ ເພາະວ່າເພິ່ນຝາກເງິນຊື້. ອຸ້ມກ່ອນ. ເອີຍ ນີ້ ວ້າຍ ໄປປະແລ້ວກໍເອົາມີດ ແລ້ວກໍພາເອີ້ນລູກມາກິນນຳກັນ. ໄປແກ້ມ ໄປກິນໝາກໂມ. ບອກແມ່ເຖົ້າມີກ່ອນເນາະ. ແມ່ເຖົ້າມີເອີຍ ໄປກິນໝາກໂມ ໄປ ໄປ. ນ້ຳຂຶ້ນບໍ່ອ້າຍ? ຂຶ້ນເດ້. ພໍແຕ່ຄົວກິນໄດ້ຕິ? ແມ່ນນ້ອງປິດກອກນັ້ນຕິ? ແມ່ນເດີ ແມ່ນບໍ່? ຮອດແລ້ວເດີ ນີ້. ດີໃຈບໍ່? ສຸດຍອດເດ້ ສຸດຍອດ ນີ້ ເນາະ ພີ່ນ້ອງເອີຍ. ແມ່ເຖົ້າແພດເພິ່ນພາກິນເລີຍເດີ. ຊ່າງພາບໍ່? ບໍ່ຊ່າງຕິ? ບໍ່ຊ່າງຫັ້ນແຫຼະ. ອັນນີ້ລູກເອົາໄປມ້ຽນ ເອົາໄປມ້ຽນກິນຂອງພໍ່ລູກນີ້ນະ. ສາວລີແຕ່ງຕົວງາມແທ້ມື້ນີ້ ແນມ. ດູເປັນຫຍັງ ເປັນຫຍັງແມ່ ນີ້ ແບບນີ້ເກັບ ດຽວນີ້ເປື້ອນໝົດໜ້າບ້ານ. ແທ້ ຮະ ພີ່ນ້ອງເອີຍເນາະ ພໍ່ເຖົ້າຈັນເອີ້ນມາກິນໝາກໂມ ໄປກິນໝາກໂມ ກິນໝາກໂມ. ພີ່ນ້ອງເອີຍເນາະ ເພິ່ນກິນໝາກໂມນຳກັນ. ໂອ້ ມາແລ້ວ ແມ່ເຖົ້າມີມາແລ້ວ. ມີດບາງໄປໃສລະ? ແມ່ນພວກລູກເອົາໄປຖິ້ມໝົດແລ້ວຕິ? ໂອ້ ນີ້ເຫັນບໍ່? ພວກລູກມັກເອົາໄປຫຼິ້ນຮອດຍາມຮອດຊິໃສ່ຂອງກິນນັ້ນບໍ່ມີ. ໂອ້ ແນວນີ້ນະ ເອົາຫຍັງມາຜ່າກັນນີ້? ມີມີດອັນນັ້ນບໍ່? ມີມີດ ກິນຢາ ມື້ແລກກິນຢາເຕັມເດີ ຈັ່ງໃດ ບໍ່ເຄັດໄດ້ເນາະ. ອັນນີ້ກໍກິນສຸດຢາໂພດ ອັນນີ້ນະ. ນີ້ສະພາບຕົງນີ້ເດີ ມີແຕ່ນ້ອຍ ເອົາຫຼັກ ຢາຫຼາຍໂພດ ແມ່ເຖົ້າມີນີ້ ໄອຕະຫຼອດເລີຍ. ພໍ່ ພໍ່ເອີຍ ກິນໝາກໂມ ໂດຍ ໂດຍ. ອໍ ທົນເຍອະຂະໜາດ. ໂອ້ ໂອ້ ມື້ນີ້ຍັງບໍ່ແມ່ນ. ມາໝົດກິນ. ບໍ່ແມ່ນຈັກໜ້ອຍເລີຍ. ໂອ້ ມັນຈະເປັນອັນນີ້ລະ. ໂອ້ ຢາກວຸ້ນໜ້ອຍໜຶ່ງລະ ຕາຍ. ບຸນມີລືມປັກລະ. ບຸນມີລືມປັກລະ ບຸນມີ. ເອະ ມັນຄືວ່ານວມໜ້ອຍໜຶ່ງຫວາ? ມາຊິມກ່ອນ. ໄດ້ຢູ່. ໂອ້ຍ ຈ່ອຍ ຊຸບຢາ ຄິວ ໂອ້ໂທ້ ຊຸບແຕ່ຢານີ້ ເອົາຂຶ້ນມາ. ລູກ ຈອມ ຍົງ ກິນໝາກໂມໄວ້. ບໍ່ຢາກປານໃດແຫຼະພີ່ນ້ອງເອີຍ ມັນນວມໂພດແລ້ວນີ້. ບາຍບາຍ. ພໍ່ ໄກ່ຍັງບໍ່ໄດ້ກິນ. ກິນດູ ເປັນຕາກິນບໍ່? ມັນຕົວແບບຢາກແກ່ພຸ້ນນະ ດົນພຸ້ນນະເນາະ ມັນນວມໝົດແລ້ວນະ. ນວມໝົດແລ້ວ. ຈ້າງແລ້ວເນາະ ເອົາໄກ່ຊະເນາະ. ໄປກິນດູ ໄປກິນເດີ. ເອົາ ພາກິນເດີ ດີບໍ່? ເອີ ໂອ້ໂທ້ ເອົາລູກຈັບເອົານີ້ເດີ ກິນໄດ້ແຕ່ແຄບມັນ. ເອົາລູກເອົາຕູ ເອີ. ຈັບມາບໍ່? ເອົາ ໄອ້ຜູ້ນັ້ນເອົາບໍ່? ກໍຈະບົນແຂ້ງກ່ອນ. ໄອ້ບຸນລັດ ມັນເປື່ອຍແກ່ ແກ່ອີກ ມັນແກ່ແລ້ວເນາະ ມັນເປື່ອຍແລ້ວເນາະ. ແລ້ວອັນນີ້ແຫຼະ ໄກ່ບໍ່ສັບກິນ ແຕ່ວ່າເປືອກມັນໄປຖິ້ມໃສ່ກະຕ່າຍດີໆເດີ. ນີ້ພີ່ນ້ອງເອີຍ ເອີ ມັນແບບວ່າຢາກ ຮະ? ໂດຍ ໄປອັນນັ້ນນະພີ່ນ້ອງເອີຍເນາະ ໄປອັບເດດຫ້ອງນ້ຳແດ່. ໝາກໂມນັ້ນເພາະ ໂມມັນຢາກແບບ ຢາກໃກ້ສຸກແລ້ວນະ. ເອີ ຢາກສຸກແລ້ວ. ໄປເບິ່ງຜົນງານອີ່ພໍ່ມື້ນີ້ເນາະ ຂັດໃຫ້ເຄິ່ງໜຶ່ງແລ້ວບໍ່? ນ້ອງປິດອັນນັ້ນບໍ່? ບໍ່ໄດ້ປິດຕິ? ບໍ່ໄດ້ປິດເນີ? ເອົາ ບໍ່ດັງລະຕິ? ບໍ່ດັງລະ. ພີ່ນ້ອງ ອັນນີ້ກໍເທຄານ ໂອ້ ມາຜູ້ດຽວພີ່ນ້ອງ ເພາະວ່າມື້ນີ້ທາງຄອບຄົວ ທາງຜູ້ຊ່ວຍເພິ່ນຍັງຄາວຽກເນາະ ເພິ່ນວ່າ ເພາະວ່າໄປຊຳລະສະສາງວຽກໃຫ້ສຳເລັດເນາະ. ອັນນີ້ເພິ່ນກໍເທແລ້ວເນາະ ເທແລ້ວ ແກະອອກມາໃສ່ຕົວນີ້ພີ່ນ້ອງເນາະ. ຄ່ອຍເປັນໄປເທື່ອລະຂັ້ນຕອນພີ່ນ້ອງ ເທື່ອລະບາດກ້າວ. ສາມຫ້ອງ. ມັນມາຊ້າຢູ່ຕໍ່ເສົານີ້ນະ ເນາະ. ຕໍ່ເສົາພີ່ນ້ອງເອີຍ ສາຍຕໍ່ເສົາ. ອັນເບິ່ງນີ້ ໂຕນີ້ກໍຍັງຊິຕໍ່ນະພໍ່ ບໍ່ຕໍ່ລະຕິໂຕນີ້? ບໍ່ ໄດ້ໝົດແລ້ວ. ອໍ ໄດ້ໝົດແລ້ວເນາະ ສຳເລັດແລ້ວ. ຄືວ່າໂຕເຄິ່ງກາງຫັ້ນນະ ໂຕຄ້ຳຢູ່ຫັ້ນນະ. ໂດຍ ໝົດແລ້ວຫັ້ນນະ. ໂດຍ ຖືວ່າສຳເລັດແລ້ວ. ຕໍ່ໄປກໍຊິແມ່ນມີແຕ່ຄານເນາະ. ເທຄານແລ້ວກໍແມ່ນ ຄານແລ້ວກໍແມ່ນກໍ່ໂລດແລ້ວນີ້. ຄານໂຕນັ້ນເຮົາຈະໄດ້ວາງທໍ່. ເສຍທໍ່ ໂຈມ. ໂດຍ ເປັນຮູບ ເປັນຮູບເປັນຮ່າງກັນລະພີ່ນ້ອງເອີຍເນາະ. ແນວນັ້ນ. ມື້ອື່ນນີ້ຄັນເຂົ້າມາແລ້ວ ມັນຈະໄດ້ກ່າຍຄືກັບຄ່າເຂົ້າແລ້ວຊີ້ນະ. ໂອ້ ກ່າຍໄດ້ແລ້ວເນາະ ມື້ອື່ນເນາະ. ເພາະມັນຄາໄດ້ເສົາໜຶ່ງ. ມື້ອື່ນແລ້ວກໍມາເຊັກລະດັບຕົວນີ້ຂຶ້ນໄປກໍເສົາໄດ້ຍາວ ສັບອອກ. ໂດຍ. ເສົານີ້ຍາວກວ່າໝູ່. ນັ້ນແຫຼະພີ່ນ້ອງເອີຍເນາະ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງເນາະ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍ. ຄລິບນີ້ ມື້ນີ້ບໍ່ມີນ້ຳເດ້ ນ້ຳກໍໄດ້ປະຢັດຢູ່. ບໍ່ມີນ້ຳເດ້ ແດດກໍຫາກໍແດດຕອນແລງໜຶ່ງເນາະ. ມັນແດດຫວ່າງປະມານ 3-4 ໂມງຫຍັງພີ່ນ້ອງເອີຍເນາະ. ຕອນນີ້ກໍ ແຕ່ວ່າແດດມັນກໍອ່ອນລະ ມັນສາມາດຜະລິດກະແສໄຟຟ້າບໍ່ໄດ້ລະ ປ້ຳນ້ຳບໍ່ຂຶ້ນລະພີ່ນ້ອງເອີຍເນາະ. ມື້ອື່ນນີ້ຂໍໃຫ້ແດດເດີ ມື້ອື່ນນີ້ໜ້າຈະແດດແລ້ວຕິ ມື້ອື່ນນີ້ກໍບໍ່ແນ່ເນາະ ມັນ ບໍ່ຕົກໄດ້ມື້ອື່ນນີ້. 17 ມັນບອກໃຫ້ວ່າ 16 ຫາ 19 ເດ້. ອໍ ຍັງຢູ່ຊ່ວງທີ່ວ່າ 17 ແລ້ວກໍຍັງມື້ອື່ນກໍມື້ຮື. ມື້ອື່ນນີ້ແຫຼະ ມື້ວັນທີ 18 ນີ້ແຫຼະ ຄັນມັນຕົກກໍໄດ້ເນາະ. ພະຍາຍາມຢາກໄດ້ອັນນັ້ນມາກັ້ງໄວ້ນີ້ນະ ປ້ອງກັນປູນນີ້ແຫຼະ ຜ້າບັດນະ. ແນ່ນ້ອງ ເອົາຜ້າບັດມີຢູ່ຖົງກໍ ອັນຢູ່ເປົານະ ເອົາມາປົກປູນໄວ້ເດີ ເປັນມື້ແລງ ມື້ແລງພວກລູກຊິປົກດອກ. ຖືວ່າຈັ່ງຊັ້ນແຫຼະພີ່ນ້ອງເນາະ ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.